ຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ທີ່ເມືອງນາຊາຍທອງ. ໃນວັນທີ 17 ຕຸລາ 2025 ທີ່ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 6 ໂດຍມີທ່ານ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ບຸນຈັນ ສີວົງພັນ ເລຂາຄະນະພັກແຂວງ, ເຈົ້າແຂວງຊຽງຂວາງ, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະພັກແຂວງ, ເຈົ້າແຂວງໄຊສົມບູນ, ພ້ອມດ້ວຍຄະນະຮັບຜິດຊອບລະດັບຊາດ, ກຳມະການ, ຄະນະພັກ, ອົງການປົກຄອງນະຄອນຫຼວງ, ອົງການປົກຄອງເມືອງ, ພະນັກງານທະຫານ, ຕຳຫຼວດ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານພົນຕີ ສາຍໃຈ ກົມມະສິດ ໄດ້ກ່າວວ່າ, ຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳຂອງແຂວງຊຽງຂວາງ ແລະ ແຂວງໄຊສົມບູນ, ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ, ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານນ້ອງນັກຮຽນທົ່ວເມືອງນາຊາຍທອງ ໄດ້ມາເຕົ້າໂຮມກັນ ເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຜ່ານມາ ກໍໄດ້ຈັດພິທີຖະແຫຼງຂ່າວຢ່າງເປັນທາງການແລ້ວ. ເຊິ່ງການແຫ່ແລ່ນທວນໄຟໃນມື້ນີ້ ເປັນຄັ້ງທີສອງ ທີ່ສືບຕໍ່ຈາກເມືອງສັງທອງ ແລະ ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງ ໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນເປັນເຈົ້າພາບທີ່ດີ ໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ, ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ, ຊຶ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ. ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ. ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ສຳລັບຂະບວນແຫ່ ແລະ ແລ່ນທວນໄຟຄັ້ງນີ້ ແມ່ນໄດ້ເລີ່ມຈາກໂຮງຮຽນມັດທະຍົມສົມບູນນາຊາຍທອງ ສູ່ສຳນັກງານປົກຄອງເມືອງນາຊາຍທອງ, ເຊິ່ງນຳພາຂະບວນແຫ່ ແລະ ແລ່ນທວນໄຟຈຸດທີໜຶ່ງ ລວມໄລຍະທາງ 200 ແມັດ, ໂດຍທ່ານພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ບຸນຈັນ ສີວົງພັນ ເລຂາຄະນະພັກແຂວງ, ເຈົ້າແຂວງຊຽງຂວາງ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສອງ ໄລຍະ 200 ແມັດ, ແລ້ວສົ່ງຕໍ່ໃຫ້ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະພັກແຂວງ, ເຈົ້າແຂວງໄຊສົມບູນ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສາມ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຮອດສຳນັກງານປົກຄອງເມືອງນາຊາຍທອງ ແລ້ວສົ່ງມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເກມ 2025.